ເຮໂລ ສະບາຍດີທຸກຄົນ. ສຳລັບເມນູນີ້ກໍຖືວ່າເປັນເມນູໂປດຂອງບັນດາລູກໆ ແລະ ມື້ນີ້ລູກໆເພິ່ນກໍພັກໂຮງຮຽນເນາະ ແລ້ວກໍຂໍແມ່ແກ້ວເຂົ້າມາວ່າເຮັດເມນູນີ້ໃຫ້ກິນແດ່ ເພາະວ່າບໍ່ໄດ້ກິນມາດົນແລ້ວ ເພິ່ນວ່າຢາກກິນແຮງວ່າຊັ້ນ. ສ່ວນແມ່ແກ້ວເນາະ ຍິນລູກຂໍມາແບບນັ້ນກໍຟ້າວອອກຕະຫຼາດເພື່ອຊື້ເຄື່ອງຂອງມາກຽມເຮັດຂົ້ວໝີ່ໄວໆ ໃຫ້ບັນດາລູກໆໄດ້ກິນຢ່າງສົມຢາກສົມອົກສົມໃຈພວກເພິ່ນຊະ. ແລະ ສຳລັບໃນການເຮັດຂົ້ວໝີ່ໄວໆ ສູດຂອງແມ່ແກ້ວ ກ່ອນອື່ນກໍຈະມາກຽມເຄື່ອງຕ່າງໆທີ່ຈະໃສ່ຂົ້ວໝີ່ຫັ້ນແຫຼະເນາະ ໄວ້ໃຫ້ຄົບເສຍກ່ອນ. ກໍມີຫຼາຍຢ່າງດ້ວຍກັນ ບໍ່ວ່າຈະເປັນຜັກ ເປັນຫອມ ເປັນຊີ້ນ ເປັນຮອດດອກ ເປັນໄສ້ອົ່ວ ຫຼືວ່າມີກຸ້ງກັບປາໝຶກ ຊິໃສ່ລົງໄປນຳກໍແຮ່ງແຊບແຫຼະເນາະ. ແລະ ສຳລັບໃນການເຮັດຂົ້ວໝີ່ເນາະ ກ່ອນອື່ນກໍມາຄ້າງນ້ຳໄວ້ ພໍນ້ຳຟົດກໍເອົາແຄຣອດລົງໄປລວກກ່ອນ. ລວກບໍ່ດົນເນາະ ລວກປະມານໃດປະມານໜຶ່ງ ກໍຕັກອອກແຊ່ນ້ຳເຢັນໄວ້. ຫຼັງຈາກທີ່ລວກແຄຣອດອອກໃສ່ນ້ຳເຢັນໄວ້ແລ້ວ ກໍຈະມາລວກຜັກຕໍ່. ສຳລັບຜັກເນາະ ຖ້າເປັນຜັກກາດນາກໍຈະແຊບກວ່ານີ້ ແຕ່ມື້ນີ້ແມ່ແກ້ວຫັ້ນມີຜັກກາດຊອມ ກໍເລີຍໃສ່ເປັນຜັກກາດຊອມເອົາ. ຫຼັງຈາກທີ່ລວກຜັກແລ້ວເນາະ ກໍຈະມາລວກໝີ່ຕໍ່ເລີຍບາດນີ້. ສຳລັບໃນການລວກໝີ່ເນາະ ກໍຈະລວກບໍ່ດົນ ລວກຄົນໄປຄົນມາ ພໍມັນແຕກອອກຈາກກັນໜ້ອຍໜຶ່ງກໍຖືວ່າໄດ້ແລ້ວ. ຫຼັງຈາກທີ່ເຮົາກະເບິ່ງວ່າໄດ້ແລ້ວເນາະ ກໍຕັກອອກໃສ່ກະຕ່ອງໄວ້ເພື່ອໃຫ້ມັນສະເດັດນ້ຳ ແລ້ວກໍຈະມາກຽມນ້ຳເຄື່ອງປຸງຕໍ່. ສຳລັບນ້ຳເຄື່ອງປຸງເນາະ ກໍເອົານ້ຳສະອາດໃສ່ຖ້ວຍ ແລ້ວກໍຕາມດ້ວຍເຄື່ອງປຸງໝີ່ຫັ້ນແຫຼະລົງໄປ ເພີ່ມດ້ວຍການປຸງລົດດ້ວຍນ້ຳຕານ, ເກືອ, ແປ້ງນົວ ແລ້ວກໍສະອິ້ວ ແລ້ວກໍໃສ່ຊອດຫອຍລົງໄປນຳອີກ. ຜູ້ໃດມັກໃສ່ຊອດພິກ ຫຼືວ່າຊອດໝາກເລັ່ນເນາະ ກໍສາມາດເຕີມລົງໄປອີກໄດ້. ແຕ່ລູກຊາຍແມ່ແກ້ວຫັ້ນເພິ່ນບໍ່ຄ່ອຍມັກເນາະ ມື້ນີ້ແມ່ແກ້ວເຮັດກໍເລີຍບໍ່ໄດ້ໃສ່. ຫຼັງຈາກທີ່ຕຽມທຸກຢ່າງແລ້ວແລ້ວ ກໍມາກຽມຂົ້ວໄດ້ເລີຍບາດນີ້. ຄ້າງໝໍ້ຕາມດ້ວຍການໃສ່ນ້ຳມັນລົງໄປ ພໍນ້ຳມັນເລີ່ມຮ້ອນກໍຕາມດ້ວຍການໃສ່ກະທຽມສັບລົງໄປ. ຕໍ່ໄປໜ້ອຍໜຶ່ງ ພໍກະທຽມມັນເກີດກິ່ນຫອມ ເລີ່ມເປັນສີເຫຼືອງທອງແລ້ວ ກໍຕາມດ້ວຍການໃສ່ຊີ້ນໝູລົງໄປ. ຂົ້ວຊີ້ນໝູໄປຕໍ່ຈົນວ່າມັນເລີ່ມສຸກເລີ່ມຫັນແລ້ວ ກໍຕາມດ້ວຍການໃສ່ເຄື່ອງທຸກຢ່າງທີ່ເຮົາຕຽມໄວ້ຫັ້ນແຫຼະເນາະ ບໍ່ວ່າຈະເປັນຮອດດອກ ບໍ່ວ່າຈະເປັນໄສ້ອົ່ວ ບໍ່ວ່າຈະເປັນລູກຊີ້ນ ໃສ່ທຸກຢ່າງລົງໄປແລ້ວກໍຂົ້ວໄປອີກຈັກໜ່ອຍ. ກະວ່າເຄື່ອງທຸກຢ່າງສຸກໄດ້ທີ່ແລ້ວ ກໍຕາມດ້ວຍການໃສ່ນ້ຳທີ່ເຮົາປຸງໄວ້ຫັ້ນແຫຼະເນາະລົງໄປ. ພໍໃສ່ນ້ຳລົງໄປແລ້ວ ກໍໃຊ້ເວລາຕົ້ມໄປອີກຈັກໜ່ອຍ. ພໍນ້ຳມັນເລີ່ມຟົດ ກໍຕາມດ້ວຍການໃສ່ຜັກ ແລ້ວກໍໝີ່ລົງໄປໄດ້ເລີຍບາດນີ້. ຈາກທີ່ໃສ່ເຄື່ອງທຸກຢ່າງລົງໄປໝົດແລ້ວ ກໍຄົນໂຄເລໂຄເລອີກຈັກໜ່ອຍ. ຄົນໄປຈົນກະວ່ານ້ຳມັນເລີ່ມແຫ້ມ ແລ້ວກໍເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ກໍຖືວ່າໄດ້ແລ້ວ. ຕອນນີ້ນ້ຳກໍເລີ່ມແຫ້ງ ຂົ້ວໝີ່ກໍເລີ່ມເປັນສີຜົງໆແບບນີ້ ກໍຖືວ່າສົ່ງກິ່ນຫອມຫວນຊວນກິນຂຶ້ນມາຫ້ວຍໆເລີຍຕອນນີ້ນະ. ສ່ວນລູກຊາຍເນາະ ກໍໄດ້ກິ່ນຫອມ ທ່ຽວອອກມາສ່ອງເບິ່ງສອງເທື່ອສາມເທື່ອແລ້ວ ຄືຊິຫິວແຮງແລ້ວເບິ່ງຊົງນີ້. ຈາກທີ່ເຮົາຂົ້ວແລ້ວແລ້ວເນາະ ກໍເອົາຫົວສີໄຄທີ່ເຮົາຊອຍໄວ້ຫັ້ນແຫຼະໂຮຍລົງໄປ. ເຄື່ອງທີ່ໂຮຍລົງໄປເນາະ ກໍມີຫອມບົ່ວຊອຍ ແລ້ວກໍຜັກສະໜາລີ, ຫອມປ້ອມ ແລ້ວກໍໝາກເຜັດຊອຍນຳອີກ. ຫຼັງຈາກທີ່ໂຮຍຫອມທຸກຢ່າງລົງໄປແລ້ວ ກໍຖືວ່າເປັນອັນສຳເລັດ. ໃນທີ່ສຸດກໍແລ້ວແລ້ວ ສຳລັບເມນູຂົ້ວໝີ່ໄວໆຂອງແມ່ແກ້ວມື້ນີ້. ເປັນຈັ່ງໃດທຸກຄົນ ສຳລັບເມນູນີ້ ສີສັນໜ້າຕາຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນຂົ້ວໝີ່ໄວໆແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.